ໃນວັນທີ 28 ມີນາ 2025 ນີ້ ເວລາ 13 ໂມງ 20 ນາທີ ຢູ່ປະເທດລາວເຮົາໄດ້ເກີດມີແຜ່ນດິນໄຫວ ເຮັດໃຫ້ປະຊາຊົນພາກັນແຕກຕື່ນ, ໂດຍສະເພາະແມ່ນຜູ້ທີ່ອາໄສຢູ່ໃນຕຶກອາຄານທີ່ສູງ ໄດ້ພາກັນໜີອອກຈາກພື້ນທີ່ສູງຢ່າງໄວວາ ເພື່ອຄວາມປອດໄພ. ອີງຕາມລາຍງານການເກີດແຜ່ນດິນໄຫວຈາກສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດລາວ ໃນຂອບເຂດປະເທດລາວ ແລະ ບັນດາປະເທດອ້ອມຂ້າງ ແລະ ສະຖານີກວດຈັບແຜ່ນດິນໄຫວ ໄດ້ກວດພົບສັນຍານການເກີດແຜ່ນດິນໄຫວຢູ່ປະເທດມຽນມາ ເປັນຈຳນວນໜຶ່ງຄັ້ງ, ມີຄວາມແຮງຂະໜາດ 7.7 ຣິກເຕີ ແລະ ອັບເຕີຊັອກ 6.4 ຣິກເຕີ, ເຊິ່ງມີຜົນກະທົບເປັນບໍລິເວນກວ້າງ ນັບແຕ່ພາກເໜືອ, ພາກກາງ ແລະ ນະຄອນຫຼວງວຽງຈັນ. ສ່ວນລາຍລະອຽດຂອງການເກີດແຜ່ນດິນໄຫວມີຄື ຈຸດສູນກາງເກີດແຜ່ນດິນໄຫວມຽນມາ ວັນທີ 28 ມີນາ 2025 ເວລາ 13 ໂມງ 20 ນາທີ, ມີຄວາມແຮງຂະໜາດ 7.7 ຣິກເຕີ, ຄວາມເລິກ 10 ກິໂລແມັດ, ໄດ້ສ້າງຜົນກະທົບເຮັດໃຫ້ຄົນທົ່ວໄປຮູ້ສຶກໄດ້ເຖິງແຮງສັ່ນສະເທືອນ ແລະ ໃຫ້ຫຼາຍປະເທດອ້ອມຂ້າງຈົ່ງມີສະຕິ ກຽມພ້ອມຮັບມືກັບແຜ່ນດິນໄຫວຂະໜາດນ້ອຍທີ່ຕາມມາ. ກົມອຸຕຸນິຍົມ ແລະ ອຸທົກກະສາດ ເຝົ້າລະວັງ ແລະ ຕິດຕາມການເກີດແຜ່ນດິນໄຫວໃນບໍລິເວນດັ່ງກ່າວຢ່າງຕໍ່ເນື່ອງ. ຖ້າມີຄວາມຄືບໜ້າ ຫຼື ເຫດການທີ່ຜິດປົກກະຕິ ຈະລາຍງານໃຫ້ສັງຄົມໄດ້ຮັບຮູ້ໂດຍໄວ. ໃຫ້ທຸກຄົນເຝົ້າລະວັງຕິດຕາມຂໍ້ມູນຂ່າວສານຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.